ແມ່ຊິໄປຫຍັງນະ? ໄປເອົາຕັງ ໄປເອົາຕັງ ເອົາຕັງ ໄປເອົາຕັງນັ່ງ ກໍຈຳເປັນລະ ເຈົ້າຢາກໄປກໍບໍ່ມີ ມາຫຍັງນີ້ ຮູ້ບໍ່? ເງິນຊິໄປແລ້ວເດ້ ບໍ່ ບໍ່ຮູ້ ຂະໜົມ ລອງເບິ່ງດູ ນີ້ນະ ເປີດດູ ປິດດູ ຮະ ໃສ່ ມັນຈະ ດຽວ ອ້າຍຊິສຽບເບິ່ງດູ ຕັດໄມ້ມາແລ້ວກໍ ດຽວເປີດດູ ຕອນກາງຄືນແຮງແຈ້ງກວ່ານີ້ແຫຼະ ແລ້ວຖ້າຕັດເອົາໄມ້ໄຜ່ໄມ້ຊາງມາເຮັດຕຽງໃຫ້ອ້າຍນີ້ ຄັນຊິເຮັດ ເຮັດທາງໃດນີ້ນະ ຫຼືວ່າມັນແຄບແລ້ວແມ່ນບໍ່? ບໍ່ມີບ່ອນເຮັດແລ້ວເນາະ. ບ່ອນນອນຫວາ? ແມ່ນບ່ອນນອນ ຄັນຊິເຮັດ ມື້ນັ້ນມີນາວ່າກິນສາລີແທນເຂົ້າ ກໍມີຢູ່ ແຕ່ເວລາມັນອ່ອນນະເນາະ ສາລີ ແຕ່ວ່າເວລາທີ່ເຮົາອ່ອນແລ້ວເຮົາກໍມາຊາກເນາະ ຊ່ວຍໝູນໃສ່ປຸ້ນ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຢູ່ທີ່ບ້ານຂອງນ້ອງມີນາເນາະ ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ. ເຮືອນນ້ອງມີນາກໍຢູ່ໃກ້ອັນເຮືອນນ້ອງໄມ້ພີ່ນ້ອງເນາະ ຢູ່ຝັ່ງນັ້ນກໍແມ່ນເຮືອນໃໝ່ຂອງນ້ອງໄມ້ພີ່ນ້ອງ. ເຮືອນທີ່ຜູ້ໃຫຍ່ເພິ່ນແປງໃຫ້ເນາະ ແຕ່ນ້ອງໄມ້ຍັງບໍ່ທັນມາເທື່ອ ນ້ອງໄມ້ໄປຫາເງິນຢູ່ໄຊຍະເນາະ. ມື້ນີ້ກໍມາຢ້ຽມຢາມຖາມຂ່າວນ້ອງມີນາກ່ອນເນາະ. ບ່າວນຶກກໍເຄີຍມາສຳພາດນ້ອງມີນາເທື່ອໜຶ່ງແລ້ວ ແລ້ວພໍດີມີອັນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທ ຝາກເງິນມາຊ່ວຍນ້ອງມີນາແດ່ເນາະ ບ່າວນຶກຈຶ່ງໄດ້ມາຫານ້ອງອີກ. ຜູ້ໃຫຍ່ເພິ່ນກໍໃຫ້ບ່າວນຶກຊື້ອັນໄຟໂຊລາເຊວພີ່ນ້ອງ ບ່າວນຶກກໍຊື້ມາເຄື່ອງໜຶ່ງເນາະ ລາຄາ 1000 ກວ່າບາດໜ້ອຍໜຶ່ງເນາະ 680,000 ກີບເນາະ. ເປັນລຸ້ນກາງເນາະ ໃຫຍ່ກໍບໍ່ແມ່ນໃຫຍ່ ເປັນລຸ້ນກາງເນາະ. ແລ້ວກໍບ່າວນຶກກໍໄດ້ຊື້ອັນເປັນອາຫານໄດ້ເນາະ ແລ້ວຂອງກິນຄືຊີ້ນໝູໂລໜຶ່ງ ແລ້ວກໍເປັນຂະໜົມເດ້ເນາະ. ເງິນສົດກໍຍັງເຫຼືອ ດຽວບ່າວນຶກກໍຊິມອບໃຫ້ນ້ອງມີນາເພິ່ນເນາະ. ດຽວເຮົາລົງໄປຫານ້ອງເພິ່ນເລີຍເນາະ ເບິ່ງເຂົາຈູດອີ່ຫຍັງ ຈູດຂີ້ເຫຍື້ອຫຼືອີ່ຫຍັງ ຄວັນກຸບຢູ່ພີ່ນ້ອງເນາະ. ເຮືອນຄອບຄົວນ້ອງມີນາຍັງບໍ່ມີໄຟຟ້າເທື່ອພີ່ນ້ອງ ໄຟໂຊລາເຊວກໍບໍ່ມີເນາະ. ບ່າວນຶກມາຖ່າຍມື້ນັ້ນແລ້ວຖາມ ໄຟໂຊລາເຊວກໍບໍ່ມີເນາະ ຜູ້ໃຫຍ່ເພິ່ນເຫັນເພິ່ນກໍເລີຍສົງສານລິຕົນນ້ອງມີນາເນາະ. ມີຄົນຢູ່ເຮືອນບໍ່? ມີແລ້ວຫວາ? ມີແລ້ວຫວາ? ໂດຍ ໃສ່ອອກມານອກບໍ່ ບໍ່ເຫັນ ຄືມັນມືດຢູ່ເນາະ. ມາໃຫ້ ຢູ່ລະມັນ ໃສ່ ມາຄົບໜ້າຄົບຕາບໍ່ມື້ນີ້? ໂດຍ ສະບາຍດີ ບໍ່ເປັນຫຍັງດອກ ໂດຍ ສະບາຍດີແມ່ ສະບາຍດີແມ່ ເຫັນແມ່ບໍ່? ສະບາຍດີແມ່ ໂດຍ ອັນນີ້ແມ່ນລູກຊາຍຫວາ? ລູກ ບໍ່ແມ່ນ ນີ້ລູກນ້ອງຊາຍ ລູກນ້ອງຊາຍ ລູກຊາຍ ໂອ້ຍ ມີແຕ່ຜູ້ນີ້ກັບຜູ້ໃຫຍ່ ອັນເກົ່າຫັ້ນ ມື້ນັ້ນສີ່ຄົນ ພໍ່ນ້ອງມີນາໄປເລາະປ່າໄດ້ຊີ້ນບໍ່? ໄດ້ຊີ້ນໝູປ່າບໍ່? ຮະ? ໄປຫາຕູນ ຮະ? ໄປຂຸດຕູນ ໄປຂຸດຕູນ ໄດ້ຈັກໂຕ? ໄດ້ໝົດສີ່ຫ້າໂຕ ໂດຍ ໂດຍ ພາກັນກິນເຂົ້າກິນນ້ຳແລ້ວບໍ່? ເຂົ້າມາແມ່ ເຂົ້າມານັ່ງ ໂດຍ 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 ນ້ອງມີນາ ຕິດໄມກ່ອນ ມາ ເຂົ້າມານັ່ງໜ້ອຍ ເດີນທາງມາ ໂດຍ ໂດຍ ຂອບໃຈ ນິດເອງກໍໄດ້ ອັນນີ້ແມ່ນລູກບໍ່? ລູກຊາຍເນາະ ລູກຊາຍ ຜູ້ຫຼ້າລະນີ້ ໄປໂຮງຮຽນບໍ່? ສະບາຍດີ ຜູ້ນອນຢູ່ນີ້ ສະບາຍດີຜູ້ໃຫຍ່ເພິ່ນເດ້ ສະບາຍດີ ເອົາເຮັດຄືກະເທີຍແທ້ ສະບາຍດີ ເສຍເສັ້ນແລ້ວຜູ້ນີ້ນະ ເສຍເສັ້ນ ອີຫຍັງນະ ເວລາເປັນນ້ອຍຫັ້ນນະ 8 ເດືອນ ໂດຍ. ມັນໄຕ່ຂຶ້ນນັ້ນເທື່ອໜຶ່ງເດ້. ໃຜເຈັບມາແລ້ວ ແລ້ວເຂົາມາລົງມຸງກົວ ລົງມຸງກົງ. ອັນເຂົາໄດ້ຕ່າງມາແລ້ວບໍ່? ເຂົາບໍ່ ບໍ່ໄດ້ຕ່າງເທື່ອ ຍັງ. ຄືບໍ່ຕ່າງມາ ເປັນຫຍັງ? ບໍ່ໄດ້ ບໍ່ມີເງິນຈ້າງລົດຊິງເຂົາບໍ່? ບໍ່ ບໍ່ ບໍ່ໄດ້ທາງທາງ. ອໍ ບໍ່ໄດ້ທາງທາງ. ບໍ່ມີເງິນຈ້າງກໍບໍ່ມີທາງເຂົ້າໄປ. ເອີ ເງິນກໍບໍ່ມີ. ຊອບ ຕັ້ງມານັ່ງໜ້ອຍ ບໍ່ມີທາງເຂົ້າໄປ. ນີ້ນະ ເອົາຕັ້ງມານັ່ງ ເອີ ບໍ່ຕ້ອງຢືນສູງຕໍ່ໜ້າພໍ່ແມ່ເດີ. ຕ້ອງຢູ່ຕ່ຳກວ່າພໍ່ແມ່. ເອີ ມີນາກິນເຂົ້າກັບຫຍັງມື້ເຊົ້ານະ? ມື້ເຊົ້ານີ້ຫວາ? ກິນແຕ່ໝາກເຜັດ. ເຊົ້ານີ້ກິນແຕ່ໝາກອັນນີ້ກໍໝາກເຂືອນ້ອຍໆ ໝາກເຂືອນ້ອຍໆ. ເຮັດແນວໃດກິນນະ? ຈືນກິນ ຕົ້ມ ຈືນ ຕົ້ມ ຂົ້ວ ຈືນກິນ. ເອີ ຄົນມົ້ງເຮົາມັກຂົ້ວເນາະ ແບບກິນນ້ຳມັນ ຄ້າຍໆຄືຄົນຈີນ ຄົນຈີນກໍມັກກິນນ້ຳມັນຫຼາຍເດ້ ຜິວເຂົາກໍ ບ້ານນອກດີແທ້ ຄັນບໍ່ໄດ້ໄປຫາກິນນີ້ ບໍ່ໄດ້ກິນຈັກໜ້ອຍ. ເຮົາຍັງບໍ່ມີໄຟຟ້າເທື່ອເນາະ. ເອີຍ ທຸກ ມີລູກຫຼາຍຄົນແລ້ວ ເປັນຜູ້ຍາກມານີ້. ເອີ ມີລູກຈັກຄົນນະ? ໂອ້ຍ ສາມ ທັງໝົດນີ້ແປດຄົນເດ້ ຊິວ່ານະ. ຫື? ແປດຄົນເດ້. ດຽວ ມີນາເວົ້າມື້ນັ້ນຄືວ່າມີສອງ ເສຍສີ່ຄົນເດ້ ໄດ້ສີ່ຄົນ. ໂອ້ ເສຍສີ່ຄົນ. ຜູ້ນີ້ ໂອ້ ຜູ້ນີ້ກໍເສຍ. ໂອ້ ເອີຍ ເສຍ. ເສຍຕອນນ້ອຍຫຼືວ່າຕອນໃຫຍ່ແລ້ວ? ເສຍເວລານ້ອຍ. ຕອນນ້ອຍເກີດມາແລ້ວເສຍບໍ່? ເກີດມາໝ່ອງເດືອນປາຍ. ອໍ. ເອົານ້ອງຜູ້ນີ້ແທ້ ນ້ອງສາວຜູ້ນີ້ແທ້ກໍ 3 ປີປາຍ ເສຍ. ລູກຊາຍຜູ້ໜຶ່ງ. ຜູ້ຍິງສາມຄົນ. ຍັງເຫຼືອຈັກຄົນ? ສີ່ຄົນ. ສີ່ຄົນນະ. ເອົາແຕ່ຜູ້ນີ້ ຜູ້ອ້າຍຫັ້ນເນາະ. ເອີ ຜູ້ອ້າຍຫັ້ນ ເພິ່ນອ້າຍມີນາ ເມື່ອກີ້ຍ່າງໄປເທິງພຸ້ນເນາະ. ໂດຍ. ອ້າຍ ແລ້ວກໍນ້ອງ ແລ້ວກໍນ້ອງສາວ ນ້ອງຊາຍເນາະ. ແປດຄົນເນາະ ເສຍສີ່ ຍັງ ເອົາມາເບິ່ງນັ້ນແທ້ ໂອ້ ມີເຂື່ອຍແລ້ວ. ໂດຍ ເພິ່ນເອົາຂະໜົມມາໃຫ້ເດັກນ້ອຍ ຖ້າຂະໜົມຢູ່ນີ້. ເອີ. ໄດ້ຍິງສອງ ຜູ້ຊາຍສອງ ແລ້ວກໍພໍແລ້ວ. ດຽວ ເຫັນແຈ້ງດີບໍ່? ໜາວເນາະ. ໂອ້ ໜາວ. ເບິ່ງໜາວແລ້ວກໍຍັງຕົ້ມນ້ຳມັນອາບ. ໃຫ້ເບິ່ງມັນເຫຼືອມບໍ່? ມັນກໍນະ. ແມ່ຊິໄປຫຍັງນະ? ໄປເອົາຕັງ. ໄປເອົາຕັງ. ເອົາຕັງ ນັ່ງ ນັ່ງ. ເອີ ຢູ່ນອກກໍໄດ້ເນາະ ມັນແຈ້ງໄດ້ໜ້ອຍໜຶ່ງ. ພໍ່ກໍມາຢູ່ນອກນີ້ກໍໄດ້ ເອີ ມາລົມກັນເບິ່ງໜຶ່ງ. ມັນເຫຼືອມໄວ ເຫັນນະ. ຢູ່ທາງນີ້ ຕາກແດດກໍບໍ່ເປັນຫຍັງເນາະ ໜາວ. ເອີ ບໍ່ເປັນຫຍັງດອກ. ເນີ້ຍ ລອງລ້າງເບິ່ງດູ ໃຫ້ມັນໝົດກໍໄດ້. ໃສ່ເດັກລ້າງຮ້ອນກໍໄດ້. ໂດຍ ເບິ່ງດູ. ໄດ້ ໄດ້. ມານ້ອຍຫັ້ນນະ ໂທມາ ໃຫ້ນັ່ງນຳແດ່ ໃຫ້ຍອກຊື່ ນັ່ງເລີຍ ນັ່ງເລີຍ ນັ່ງເລີຍ. ເອີ ເບິ່ງ ອ້າຍເອົາໂທລະສັບມາດ້ວຍ ເບິ່ງຊື່ອັນເຂົ້າມາກິນ ມັນຊື່ຫຍັງກໍລືມແລ້ວ. ໂທມາ ໂທມາ. ຜູ້ນີ້ ໂທມາຊີ້ນະ. ເອີ້ນຊື່ຄົນຊະ ມັນຈຶ່ງຮູ້ກວ່າ. ອັນນີ້ເນາະເດີ ເສຍຍ້ອນວ່າມັນບໍ່ໄດ້ນົມກິນ. ແມ່ມັນຢູ່ໃຜຢູ່ມັນ ແລ້ວມັນອາຫານຄາ ແລ້ວມັນຢາກຈ່ອຍເນາະ. ຂອບໃຈ ເບິ່ງກ່ອນນະ ກິນບໍ່ພຽງເລີຍເນາະ. ສອງຄົນນີ້ຫວາ? ແມ່ນ ມາສອງຄົນ. ຜູ້ໃຫຍ່ເພິ່ນຝາກເງິນມາ ໃຫ້ຊື້ອັນໄຟໂຊລາເຊວໃຫ້ນ້ອງມີນາວ່າຊັ້ນ ເພາະວ່າມື້ນັ້ນໄປມາສຳພາດແລ້ວ ພໍ່ບໍ່ຢູ່ເນາະ ມີແຕ່ແມ່. ເຮົາຖາມເບິ່ງ ໂອ້ ເຂົາກໍບອກໃຫ້ໄປຕໍ່ນຳເຂົາມາໃຊ້ເດ້ເນາະ ຕໍ່ ເອີ ຄົນເຮົານີ້ ບໍ່ມີເງິນນັ້ນເນາະ ບໍ່ມີເງິນ ເຈົ້າໄປຈ່າຍ ຈ່າຍຄ່າໄຟ ໄດ້ນະ ມາໃຕ້ນີ້ມັນຍາກນະ ນະ ຍາກຍ້ອນວ່າລົມກັນຍາກນັ້ນ. ອໍ ບໍ່ຄ່ອຍ ເວລາທີ່ມັນຈ່າຍເງິນເດືອນນີ້ ອໍ ມັນບໍ່ຄືກັນ ເວລາຈ່າຍຄ່າໄຟເນາະ ມັກຜິດກັນຫວາ? ເຂົາມັກຜິດກັນເລີຍ. ອໍ ຊັ້ນກໍໃຊ້ໄຟໂຊລາເຊວໄປກ່ອນເນາະ. ເຮົາບໍ່ມີເງິນແລ້ວ ເຮົາບໍ່ແຕ້ມດີກວ່າ. ມື້ນັ້ນໄດ້ຍິນນ້ອງມີນາວ່າ ຖ້າພໍ່ແມ່ເອົາອັນໂຕນ້ອຍໆຫັ້ນນະ ແມ່ນຫຍັງກໍ ໄຟສຽງນ້ອຍຫັ້ນນະ ໄຟ ໄປໃຫ້ແລ້ວ ພວກນ້ອງຢູ່ບ້ານກໍ ຈຸດທຽນເອົາແມ່ນບໍ່? ພໍ່ໃຫ້ເດີ ພໍ່. ຈຸດທຽນໜ້ອຍໆ ໃສ່ກັບເອົາທຽນໄຂ ທຽນໄຂໃສ່. ໂອ້ ແຮ່ງວ່າຢູ່ຕິດກັບປ່າອີກພີ່ນ້ອງເນາະ. ແມ່ມັນໄປໃຫ້ແລ້ວ ມື້ນີ້ມັນບໍ່ໄດ້ໄປ. ອັນນີ້ຂະໜົມເດີນີ້ເດີ ຂະໜົມກະທົງໃຫຍ່ຄັກພີ່ນ້ອງເນາະ. ນີ້ ຂອບໃຈ ແບ່ງໃຫ້ ໂດຍ ຂອບໃຈ. ນົບເອົາລະ ເວລາເອົາຂອງໃຫ້ນົບເອົາເດີ. ຂອບໃຈເດີ. ເອົາໃຫ້ຫຼານ ໃຫ້ນັ້ນເດີ ຫຼານກັບນ້ອງຊາຍ. ອັນບໍ່ຫຍຸ້ງຍາກໃຫ້ ປີນີ້ກໍໃຫ້ໄປເຂົ້າໂຮງຮຽນຢູ່ໄຊຍາແລ້ວ ບໍ່ມີບ່ອນຢູ່ເດ້. ມີບ່ອນຢູ່ເນາະ. ຄ່າເທີມແພງເນາະ ແມ່ນບໍ່? ບໍ່ແພງປານໃດ ແຕ່ມັນ ບໍ່ແພງນະ ໄປຢູ່ນຳເຂົານີ້ມັນກະຊິຢູ່ບໍ່ໄດ້ນະ. ບໍ່ນຶກຊື້ຊີ້ນໝູມາ ໂລລະແສນນະ ໂລໜຶ່ງນີ້ ບໍ່ມີກະດູກ ມີແຕ່ຊີ້ນ. ຂອບໃຈເດີ. ໂດຍ. ເງິນຄ່າໂຮງຮຽນກໍບໍ່ມີໄປແລ້ວ ຄັນເຂົາເຖິງປະຖົມແລ້ວກໍຈຳເປັນລະ ເຈົ້າຢາກໄປກໍບໍ່ມີ. ມາຫຍັງນີ້ ຮູ້ບໍ່? ເງິນຊິໄປແລ້ວເດ້. ບໍ່ ບໍ່ຮູ້. ຂະໜົມ ອັນນີ້ຂະໜົມເດີນີ້ເດີ. ນີ້ເດີ ຮູ້ບໍ່? ແມ່ນຫຍັງກໍພໍ່ ພໍ່ມີນາ ໄຟເອົານະ. ຮະ? ໄຟສຽບ. ມັນສາກໄຟ ມັນສາກໂທລະສັບໄດ້ເດີ ແຜງໂຊລາເຊວ ໂຊລາ ອັນນີ້ມັນແຜງ. ໂອ້ຍ ເກືອບຕົກ. ໂອ້ຍ ໃສ່ ເຈົ້າ ເຊື່ອຈ້າ ນີ້ຈຸດນີ້ ໃຫ້ກໍລືມແລ້ວວິທີປະກອບນີ້ ຕຶບ ນີ້ມັນຈະມີນັອດຢູ່ ຈັກໜ່ອຍຊິເອົານັອດໃຫ້ພໍ່ນ້ອງມີນາເຮັດ. ພໍ່ນ້ອງມີນາເຮັດໄດ້ບໍ່? ຮະ? ກໍໝູກົວໄດ້ນະ. ກົວອັນນີ້ໄດ້ບໍ່? ກົວແປວ່າເຮັດ. ອັນນີ້ແມ່ນແຜ່ນປາກໄວ້ຫຼັງຄາ. ເຮັດຕັ້ງໃສ່ບໍ່? ເຮັດຕັ້ງໃສ່. ຮະ? ນີ້ນະ. ຄັນມັນກໍຊອກຫຼັກແບບຈັ່ງຊີ້ກໍໄດ້ ມາຟັງເບິ່ງ ບ່ອນທີ່ມັນມີແສງແດດຫຼາຍໆ ແຕ່ເຊົ້າຮອດຄ່ຳຫັ້ນນະ. ໂອ້ ຖ້າວ່າມັນມີສຽງແດດຫຼາຍແທ້ ມັນຢູ່ເທິງເຮືອນ ຢູ່ເທິງ ກໍເຮັດອັນ ຖ້າວ່າຕາເວັນອອກແລ້ວມັນເບື້ອງນີ້ເດ້. ມັນຈຶ່ງໄດ້ ເບິ່ງບ່ອນໃດທີ່ມັນມີແສງແດດແຕ່ເຊົ້າຮອດຄ່ຳຫັ້ນນະ. ມັນກໍຈຶ່ງໄດ້ ມີແສງແດດໝົດມື້ນີ້ມັນ ຖ້າມັນຖືກຮົ່ມຕົ້ນໄມ້ແລ້ວມັນ ຊາກອັນນີ້ບໍ່ເຕັມ. ເນີ້ຍ ໜັງໄຟສຽບ. ຫົວລະຕິບັດນີ້ ໂອ້ ບັດນີ້ບໍ່ຢ້ານແລ້ວເນາະ ມື້ຄືນນີ້ແຈ້ງ. ໄຟສັ້ນ. ຮະ? ໄຟສັ້ນ. ສາຍສັ້ນນີ້ ນີ້ສາຍມາຢູ່ນີ້ ນີ້ ສາຍມາຢູ່ນີ້ ຍາວຢູ່ ຕໍ່ກັນ. ຕັດໄມ້ມາກ່ອນເດີ. ຮະ? ຕັດໄມ້ມາເບິ່ງກ່ອນເດີ. ໂອ້ ພໍ່ມີນາໄປຕັດໄມ້ກ່ອນວ່າຊັ້ນ. ບໍ່ເປັນຫຍັງ ຈັກໜ້ອຍກ່ອນກໍໄດ້. ຈັກໜ້ອຍກ່ອນ ຈັກໜ້ອຍກ່ອນຈຶ່ງຕັດກໍໄດ້. ລອງເບິ່ງກ່ອນ ບັດນັ້ນລະພໍ່ມີນາເຮັດເອງກໍໄດ້ພີ່ນ້ອງເນາະ. ບັດນັ້ນກໍພໍ່ມີນາໝັ້ນແທ້ ຍັງບໍ່ແລ້ວເດີ ຊິໄປຕັດໄມ້ແລ້ວ. ນັ່ງກ່ອນ ພໍ່ມີນາ ນີ້ ອັນນີ້ມັນປິດເດີ ອັນນີ້ມັນເປີດ ເປີດແລ້ວເທິງນີ້ ປຶບ ນີ້ເນາະ. ຕອນກາງຄືນນີ້ແຈ້ງ ມັນເປັນຕົວໃຫຍ່ຢູ່ເດນີ້ ໃຫຍ່ກາງ. ອັນນີ້ປິດ ປຶບ ລອງເບິ່ງດູ ມີນາ ເປີດດູ ປິດດູ. ຮະ ໃສ່ ມັນຈະ ດຽວ ອາດຊິສຽບເບິ່ງດູ ມັນຊິເປັນຈັ່ງໃດ. ແຕ່ຍັງບໍ່ໄດ້ ນີ້ສາຍມັນ ອັນນີ້ສຽບນີ້ເດີ. ໂອ້ ດຽວກໍມີແລ້ວລ້ານ. ມີແລ້ວລ້ານ. ຕະກີ້ເຮົາຢູ່ໃສນະ? ຕະກີ້ແທ້ຢູ່ຫຼວງພະບາງ. ນີ້ ໄປຕໍ່ແລ້ວມັນຈະມີໄຟຈັ່ງຊີ້ ເວລາມັນເຕັມ ເວລາມັນເຕັມແລ້ວມັນຈະເປັນສີຫຍັງ ສີຂຽວ. ຄືວ່າເຕັມ ຕອນສາກແລ້ວ ມັນຮຸ່ງຕົວສີແດງເນາະ. ມັນສີແດງແມ່ນ ແມ່ນຈັ່ງຊີ້ຢູ່ແລ້ວ. ຖ້າເຕັມແລ້ວກໍມີແຕ່ໄຟຂຽວຫັ້ນ ຂຽວ. ອັນນີ້ນັດມັນນະ ນັດອັນນີ້. ນີ້ ອັນນີ້ຊັກ ຊັກໂທລະສັບໄດ້ເລີຍ ຊັກ ບາຍ ແມ່ນບໍ່? ຕ້ອງກົດຕໍ່ ແຕ່ນ້ອງມີນາບໍ່ມີ ນ້ອງມີນາບໍ່ມີໂທລະສັບ. ໄດ້ສຽບບໍ່ນີ້? ແບດສຽບ ສຽບໄຟໃຊ້ບໍ່? ສຽບອັນໂທລະສັບກໍໄດ້ໝົດເນາະ. ສຽບ ຊັກອີ່ຫຍັງກໍໄດ້ ຊັກເພີງກໍໄດ້ບໍ່? ນີ້ຊັກເພີງ ຊັກ ລອງຊັກເບິ່ງດູ ລອງຊັກເບິ່ງດູ. ໃສ່ຊັກໄອໂຟນກໍມີ ນີ້ມັນໄອໂຟນ. ອັນນີ້ມັນອີ່ຫຍັງ ເອີ້ນອີ່ຫຍັງ? ອັນນີ້ມັນໄທຊີ ປຶບ ນີ້ ປຶບ ຂຶ້ນແລ້ວແມ່ນບໍ່? ລອງຊັກຢູ່ ປຶບ ອ້າຍຖອດ ຊັກນະ ມັນມີໄຟຢູ່ ເຫັນບໍ່? ຂຶ້ນແລ້ວ ນັ້ນແຫຼະ. ອັນນີ້ເອົາອອກກ່ອນ ໃຫ້ພໍ່ນ້ອງມີນາຈັກໜ້ອຍກ່ອນ ຕັດໄມ້ເສົາ ຕັ້ງມາຕອກໃສ່ອັນ ພໍ່ມີນາເຮັດຢູ່ໄດ້ຢູ່ເນາະ. ກໍບອກ ກໍມັນກໍຊະນະ ນີ້ ອຶບ ເອົານີ້ກ່ອນເນາະ. ເອົ້າ ປິດໜ້ອຍ ປິດ ປິດ. ເອີ ຈ້າ ໄນສູ້ເດີ ສູ້ນ້ອງເດີ ເດີ ສູ້ ເອົາຂະໜົມໃຫ້ເດັກນ້ອຍເນາະ ມາ ແບ່ງໃຫ້ເດັກນ້ອຍເດີ ໃຫ້ຫຼານເດີ. ຮັກສາດີໆເດີ ອັນມົດ ມົດເດີ ເປັນມົດເດີ. ເຈົ້າມາ ຖ້າດາອາມາ ກ່ອນເນາະ ເຂົາຈະວ່ານີ້ ນ້ອງມີນາວ່າບໍ່ມີເງິນ ອັນນັ້ນເດ້ ບໍ່ມີເງິນ ຈ້າງລົດຊິງເຂົ້າຕ່າງເຂົ້າວ່າຊັ້ນ. ເຊົ້ານີ້ເຂົາກໍມາບອກວ່າ ທາງເຂົ້າໄປມີບໍ່? ແລ້ວກໍບໍ່ມີທາງເຂົ້າ. ແບ່ງໃຫ້ພໍ່ແມ່ໄດ້ ແບ່ງເອົາ. ແບ່ງເອົາກ່ອນ ໄປຊື້ອັນນີ້ ເບິ່ງໂທລະສັບເຈົ້າ ເບິ່ງຊິ ຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທຝາກເງິນໃຫ້ມາ ມີສາມຄົນ ເພິ່ນສົງສານນ້ອງມີນາ ບໍ່ມີໄຟຟ້າ ມີອັນ ອ້າຍສັງກາດ ເພິ່ນຝາກມາ 1,000 ບາດ ຜູ້ທີສອງແມ່ນຊ່າງການ ອ້າຍຊ່າງການແມ່ນ ຝາກມາ 2,500 ບາດ ແລ້ວກະຜູ້ທີສາມແມ່ນອ້າຍທິຕິວັດ ຝາກມາ 1,300 ບາດ. ອ້າຍກະຊື້ ອັນນີ້ 680,000 ກີບ ນີ້ ໄຟນີ້ 680,000 ກີບ ອ້າຍຊື້ອັນນີ້ ອັນນີ້ແມ່ນຫຍັງ? ຊີ້ນ ຊີ້ນຫຍັງ? ຊີ້ນໝູ ຊີ້ນໝູ ແມ່ນຊີ້ນເສືອນະ. ມື້ນັ້ນຢອກນ້ອງວ່າ ລ້ຽງຊ້າງບໍ່ ລ້ຽງເສືອບໍ່? ນ້ອງມີນາ ບໍ່ ບໍ່ ອ້າຍຢອກຊື່ໆ ແລ້ວກໍຊື້ຂະໜົມ. ເບິ່ງເງິນຍັງເຫຼືອຢູ່ບໍ່? ໄປຊື້ ພໍ່ກໍຍັງບອກວ່າ ຕົວເອງລາວເຂົາຮຽນແລ້ວເປັນຫຍັງລາວ ພາສາລາວນີ້ມັນປາກບໍ່ຢາກແນ່ປານໃດບໍ່? ແຕ່ນ້ອງມີນາກໍເວົ້າເກັ່ງ ເກັ່ງຢູ່ ຖາມແລ້ວກໍຕອບໄດ້ຢູ່. ອັນນີ້ກໍຍັງບໍ່ໄດ້ນັບເງິນວ່າມັນຍັງເຫຼືອເທົ່າໃດ. ພາສາ ພາສາລາວແທ້ມັນຄືວ່າມັນປາກບໍ່ຢາກແນ່ປານໃດເດ້. ແປດ ເກົ້າ ສິບ ແຕ່ຄູອາຈານຫັ້ນເຂົາກໍຍັງ 13 14 15 16 ນິຍົມວ່າ ໂອ້ 18 ນາງໂອມີນີ້ ຄັນເຂົາຮຽນນີ້ 22 23 ເກັ່ງກວ່າໝູ່ເດ້. ເງິນສົດຍັງເຫຼືອ 2,300,000 ກີບ ເອົາໄປຊື້ເຫຼົ້າເບຍກິນເນາະ. ບໍ່ ບໍ່ ປະຕິເສດບໍ່ໄວໆ. ຈ້າງລົດຊິງເຂົ້າ ຕັງເຂົ້າມາເດີ. ໄດ້ເຂົ້າຫຼາຍບໍ່? ເຂົ້ານີ້ປີນີ້ບໍ່ງາມເດ້ ປີນີ້ບໍ່ງາມ. ກໍຕອນເວລາທີ່ແມ່ເຖົ້າສອງຄົນໄປທາງນັ້ນເນາະ ໄປທ່ຽວ ເວລາມາຫັ້ນ ລາວກໍຈູດປ່າມາ ແລ້ວມານີ້ລັນປ່າ ໄຟໄໝ້ ໄຟໄໝ້ຊື່ໆເນາະ. ພໍດີແລ້ວໃຫ້ນາງອຸມີນີ້ພາຜູ້ນ້ອຍສອງຄົນຫັ້ນໜີກ່ອນ. ເຂົາກໍໃຫ້ເງິນໄປກ່ອນແລ້ວເນຍ ປ້າ. ໜີກ່ອນ ແລ້ວນີ້ຍັງແມ່ສອງຄົນ. ແລ້ວຫາທີ່ຊອກບໍ່ໄດ້ແລ້ວ ຈຳເປັນໄໝ້ໝົດແລ້ວ ມັນບໍ່ທັນແຫ້ງເນາະ. ມັນບໍ່ທັນແຮງແລ້ວ ມັນແບບໄປລາມປ່າ ທາງໄດ້ສອງມື້ສາມມື້ ສອງມື້ ດິນບໍ່ງາມເນາະ ນີ້ໄດ້ຮອດ 17 ເປົາ ໄດ້ 17 ເປົາ ປີນີ້ນະ 7 ເປົາ ອໍ ປີນີ້ນະ ລຸມນີ້ສາມເປົາ ສີ່ເປົາ ແລ້ວກໍພໍດີ 20 ເປົາເຕັມ ໄດ້ 20 ເປົາ ບໍ່ກຸ້ມກິນແລ້ວ ອໍ ນ້ອງມີນາກໍເວົ້າກໍຖືກຢູ່ເນາະ ເພາະມີນາເວົ້າມື້ນັ້ນກໍວ່າ 20 ເປົາ ກໍມີ ພໍ່ນ້ອງມີນາເວົ້າກໍຄືກັນເນາະ ແບກມາສີ່ເປົາແລ້ວມັນ ຍັງບໍ່ໄດ້ ຍັງບໍ່ຮູ້ ໂດຍ ຍັງບໍ່ຮູ້ຊື່ອັນພໍ່ເທື່ອ ພໍ່ຊື່ຫຍັງ? ວັນທອງ ວັນທອງ ຄົນລາວນີ້ ວັນທອງ ຈັກປີ? ອາຍຸ 42 ປີບໍ່? 42 ແມ່ມີນາແມ່ນ 36 ນະ 36 ເຖົ້າແລ້ວ ລູກເຮົານີ້ ແມ່ກໍນັ່ງຢູ່ນີ້ ຈັກໜ້ອຍອວຍພອນຜູ້ໃຫຍ່ເພິ່ນທັງສາມຄົນນະ ເອົາລະ ນົບເອົາງາມໆ ຂອບໃຈ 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 ໂອ້ ດີໃຈພີ່ນ້ອງເນາະ ດີໃຈບໍ່? ດີໃຈ ຊື່ມັນແທ້ມັນນາງໂອມີ ນາງໂອມີ ນາງໂອມີ ເງິນສົດຍັງເຫຼືອ ເຫຼືອທີ່ບ່າວນຶກຊື້ອັນນີ້ ເງິນສົດຍັງເຫຼືອ 2,300,000 ພີ່ນ້ອງເນາະ ເຫຼືອທີ່ບ່າວນຶກຊື້ອັນໄຟໂຊລາເຊວນີ້ເນາະ ແລ້ວກໍເປັນຊີ້ນຂະໜົມໃຫ້ນ້ອງເນາະ ດີໃຈຈັກເປີເຊັນ? ຮະ? 1 ເປີເຊັນ ຮະ? ດີໃຈຈັກເປີເຊັນ ຮູ້ບໍ່? ຮູ້ເປີເຊັນບໍ່? ຮະ? ໃຫ້ເຕັມ 100 ແລ້ວຈັກເປີເຊັນ? ຮະ? 100 ເປີເຊັນ 100 ເປີເຊັນ ເມື່ອກີ້ວ່າ 1 ເປີເຊັນ ນ້ອງຍັງບໍ່ເຂົ້າໃຈຄຳວ່າເປີເຊັນເນາະ ເອົາ ອວຍພອນໃຫ້ຜູ້ໃຫຍ່ເພິ່ນເດ້ເນາະ ຍົກມືງາມໆ ພໍ່ເດ້ ແມ່ເດ້ ແມ່ເດ້ ແມ່ຄືບໍ່ມີຕັງ ຍົກມືຈັ່ງຊີ້ ຂອບໃຈຜູ້ໃຫຍ່ເພິ່ນ ເວົ້າໄດ້ບໍ່? ອວຍພອນໄດ້ບໍ່? ໄດ້ ໃຫ້ພໍ່ກໍໄດ້ຊັ້ນນະ ພໍ່ເວົ້າໄດ້ບໍ່? ຄັນເວົ້າໄດ້ ເວົ້າໜ້ອຍໜຶ່ງກໍໄດ້ ຂອບໃຈເຈົ້າເດີ ຂອບໃຈເຈົ້າອີກຄົນເດີ ໂດຍ ທາງພໍ່ແມ່ພີ່ນ້ອງເດີ ເຂົາທັງຊ່ວຍເຫຼືອ ມີອັນນັ້ນມາໃຫ້ພໍ່ເຫັນແລ້ວພໍ່ກໍດີໃຈນຳມັນເດີ ໂດຍ ຂອບຄຸນພະເຈົ້າອີກຄົນເດີ ທາງຫຼາຍຄົນໃຫ້ມັນບໍ່ມີເຈັບບໍ່ມີເປັນເດີ ໃຫ້ຢູ່ອາກາດສຸຂະພາບດີ ແຂງແຮງ ຕະຫຼອດຊີວິດໄປເດີ ໂດຍ ສາທຸ ໂດຍເນາະ ຂໍຂອບໃຈຜູ້ໃຫຍ່ເພິ່ນທັງສາມຄົນເນາະ ອ້າຍສັງການ ແລ້ວກໍອ້າຍສັງການ ແລ້ວກໍອ້າຍທິຕິວັດເນາະ ຂໍອວຍພອນໃຫ້ຜູ້ໃຫຍ່ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເນາະ ໃຫ້ອາຍຸໝັ້ນຂວັນຍືນ ສາທຸ ໄດ້ແລ້ວ ໂດຍ ສາທຸ ໄປ ບັດນີ້ຊື້ເຫຼົ້າຊື້ເບຍກິນ ບໍ່ ບໍ່ ບໍ່ມັກ ບໍ່ມັກ ບໍ່ຕ້ອງໄປເລາະໄປທ່ຽວເດີ ຕອນກາງຄືນມາຫຍັງ ພໍ່ນ້ອງມີນາເຮັດໄດ້ຢູ່ເນາະ ແຕ່ອັນນີ້ນະ ມີຊາຍ ໂອເຄ ເອົາເຄື່ອງໄປໄວ້ໃນເລີຍກໍໄດ້ ໄປ ເອົາເຄື່ອງໄປໄວ້ໃນໄປເລີຍ ປີນີ້ແທ້ມັນຮ້ອງໃຫ້ວ່າຢາກໄປຮຽນ ແລ້ວກໍ ນະ ແລ້ວຖ້າວ່າຢູ່ພີ້ບໍ່ມີພີ່ນ້ອງ ໄປຢູ່ຮຽນແລ້ວກໍຫາເງິນໃຫ້ມັນໄດ້ເງິນນິດໜຶ່ງ ແລ້ວກໍສົ່ງໄປຫາ ກໍເອົາຢູ່ວຽງຫັ້ນເດ້ເນາະ ໄປຢູ່ນຳເຂົາຫັ້ນລະຢູ່ຮຽນ ໂອ້ຍ ຍາກແລ້ວລູກເອີຍ ແມ່ກັບພໍ່ເຈົ້ານີ້ທຸກຍາກພຸດແລ້ວ ບໍ່ມີເງິນມີຄັນລົດຢູ່ກໍໄປ ອັນນີ້ມັນຄາອັນໂຕນີ້ນີ້ເດີ ແມ່ນບໍ່? ໂຕນັ້ນ ໂຕນີ້ນີ້ມັນ ເອົ້າ ດຽວ ດຽວເບິ່ງ ອັນນີ້ມີ ອໍ ດຽວນີ້ ນີ້ ນີ້ ເປັນ ແມ່ນບໍ່? ນີ້ ອັນນີ້ມັນມີແລ້ວ ໂຕນັ້ນ ໂຕນັ້ນ ອັນນີ້ມັນມີຄາມາແລ້ວ ມັດໃສ່ບ່ອນໃດກໍໄດ້ ໃສ່ບ່ອນໃດເດ້. ໂອເຄ ອັນນີ້ຊິມັດນີ້ບໍ່? ນີ້ບໍ່? ແລ້ວມັນຊິຮອດພຸ້ນບໍ່? ເບິ່ງໃຫ້ຊະ ນີ້ເອົາເຫຼັກອັນນີ້ເກາະໄດ້ບໍ່? ນີ້ບໍ່? ມັດຈັ່ງຊີ້ ລອງເອົາ ຮະ? ເອົາໄວ້ນີ້ກັນໄປໄດ້ບໍ່? ຮະ? ຫອມບໍ່? ບໍ່ ຢ້ານມັນຖືກຄວັນໄຟໂອເນາະ ເຮົາຍັງບໍ່ມີເຮືອນຄົວເທື່ອເດ້ເນາະ ທາງນີ້ເນາະ ໄວ້ທາງນີ້ດີກວ່າບໍ່? ທາງນີ້ກໍໄດ້ ທາງນີ້ກໍໄດ້ ນີ້ ມັດຕິດໄມ້ນີ້ກໍໄດ້ເນາະ ເອົາເຫຼັກຕະປູຫັ້ນຕອກ ເຫຼັກຕອກໃສ່ ເຫຼັກຕອກໃສ່ກ່ອນນະຄະ ນີ້ກໍໄດ້ ແບບນັ້ນ ລອງ ດຽວ ມາ ນີ້ ເອົາ ຈັບນັອດ ຕັດໄມ້ມາແລ້ວກໍ ດຽວເປີດດູ ຕອນກາງຄືນແຮງແຈ້ງກວ່ານີ້ແຫຼະ. ເອົາເຫຼັກຕະປູຕອກໄວ້ໃສ່ນີ້ ແລ້ວກໍມັນຈຶ່ງຫຸ້ມມາລັກນີ້. ຈັກໜ້ອຍໃຫ້ນ້ອງ ພໍ່ມີນາເຮັດກໍໄດ້ເນາະ. ເອົາເງິນມ້ຽນໄວ້ໜ້ອຍ ຈັກໜ້ອຍ ໃຫ້ພໍ່ກະ ໃຫ້ແມ່ມ້ຽນໄວ້ ຊື້ຂອງຈຳເປັນເດີ ບໍ່ຕ້ອງຈ່າຍຟຸມເຟືອຍເດີ. ໂດຍ. ເງິນຜູ້ໃຫຍ່ເພິ່ນເອົາ. ແມ່ມັນລໍຖື ເຈົ້າຫາໄດ້ເຖິງມາບໍ່ຢາກ. ເບິ່ງ. ບໍ່ໄດ້ເຮັດຕຽງໃຫ້ອ້າຍບໍ່? ອ້າຍກັບນ້ອງສາວນີ້ນອນນຳກັນແມ່ນບໍ່? ແລ້ວກະນ້ອງສາວແມ່ນບໍ່? ບັກອ້າຍກັບຜູ້ນ້ອງນີ້ ເຈົ້າກູວ່າພໍ່ໄປເລີຍ ຜູ້ນ້ອງນີ້ກັບຜູ້ເອື້ອຍນີ້ນອນນຳກັນ. ວັນນີ້ລະຜູ້ນ້ອຍອີຫຼ້າຫັ້ນກັບແມ່ພໍ່ ສາມຄົນນອນຢູ່ພີ້. ສາມຄົນນອນຢູ່ນີ້ ສາມຄົນນອນຢູ່ນີ້. ແບບວ່າເຮົາບໍ່ມີດິນຢູ່ເດ້ເນາະ ມີດິນຢູ່ແລ້ວເຮົາໄປຢູ່ພຸ້ນ ແລ້ວມີເຂົາບໍ່ໃຫ້ຢູ່ ເຂົາມາຢູ່ແບບເຂົາໄລ່ເຮົາມາຢູ່ນີ້ແມ່ນບໍ່? ເຂົາໃຫ້ຢູ່ແລ້ວເຂົາໄລ່ອອກ ແລ້ວເຮົາກໍເປັນແນວນີ້ ຖືກເຂົາໄລ່ອອກພີ່ນ້ອງເນາະ ມີດິນ ກໍເລີຍມາຢູ່ດິນພໍ່ປູ່ແມ່ຍ່າ. ມີນາ ອ້າຍຄືບໍ່ເຫັນມຸ້ງນ້ອງນີ້ ບໍ່ມີມຸ້ງນະ? ບໍ່ ບໍ່ມີ ບໍ່ມີຍຸງເລີຍຊັ້ນນະ? ບໍ່ ມີໂອ້ຍຸງ ມີໂອ້ ຢູ່ໝໍ້ປ່າ ຢູ່ເກີປ່າຈັ່ງຊີ້ບໍ່ມີ. ແຕ່ລະຄືນແລ້ວ ຄັນມີເງິນແລ້ວຊື້ຢາອຸດຍຸງມາ. ໂອ້ ມີແຕ່ອຸດຍຸງ. ຄືບໍ່ຊື້ມຸ້ງໜ້ອຍ? ບໍ່ມີເງິນຊື້ເດ້ ຂີ້ມົວເຫຍື່ອ. ບໍ່ມີເງິນ ບໍ່ມີເງິນຊື້. ມີແຕ່ຂອງພໍ່ກັບແມ່ເນາະ. ມຸ້ງພໍ່ແມ່ກໍເປັນມຸ້ງນ້ອຍໆ ມຸ້ງນ້ອຍໆ ພໍ່ມີແຕ່ສອງຄົນຜູ້ດຽວຊື່ໆ ໃນມຸ້ງອັນນີ້. ແມ່ນ ຜູ້ດຽວຊື່ໆ ອັນນີ້. ແຕ່ກໍຊື້ອັນໃຫຍ່ກໍຄືເກົ່າເນາະ ມັນແບບຕຽງມັນນ້ອຍເດ້ ບ່ອນນອນມັນນ້ອຍເດ້. ຊື່ພໍ່ນີ້ວັນທອງເດີ. ໂດຍ. ຊື່ພໍ່ວັນທອງ. ວັນທອງ. ຊື່ແມ່ເດ້? ນາງມີ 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 ມັນຖາມຢູ່ແຕ່ວ່າລືມ. ໂອ້ຍ ມັນຕົວເຜິ້ງ ຕົວເຜິ້ງ ຕົວເຜິ້ງ ແມ່ນບໍ່? ໝູຢູ່ລະ ແມ່ນບໍ່? ມັນບໍ່ດຽດຕິ? ມັນມັກເຮົາເນາະ. ໂອ້ ໂອ້ຍ ຄັນແມ່ນອ້າຍແທ້ ອ້າຍຢ້ານແຕ່ຕົກນີ້. ອ້າຍນອນເບື້ອງນີ້ ນ້ອງສາວນອນເຄິ່ງກາງ ນ້ອງຊາຍ ຫຼືນ້ອງສາວ. ຢ່າມັນ ຢ່າມັນ ບໍ່ຄວນ ບໍ່ຕ້ອງຂ້າມັນເດີ. ຢູ່ທາງນັ້ນແມ່ນນ້ອງມີນານອນທາງນັ້ນເນາະ. ນາງວ່າມີແທ້ນອນຢູ່ແຟກນີ້. ອໍ ມີນານອນນີ້. ພໍ່ນອນ ນອນພຸ້ນຕິ. ປ່ຽນກັນໄປນະ ປ່ຽນກັນ. ບໍ່ຕ້ອງໃຫ້ມີນານອນທາງນີ້ລະ ຢ້ານຜູ້ຍິງແບບບໍ່ຄ່ອຍ ລູກຊາຍຫຼ້ານີ້ນະ ມັນຢາກ ພວກແກມັນຢາກດື້ໂພດ ນອນບໍ່ມີບ່ອນ. ໂດຍ. ບາງຄືນນີ້ມັນຢາກນອນຢູ່ພຸ້ນ. ແລ້ວຖ້າຕັດເອົາໄມ້ໄຜ່ໄມ້ສ້າງມາເຮັດຕຽງໃຫ້ອ້າຍນີ້ ຄັນຊິເຮັດ ເຮັດທາງໃດນີ້ນະ? ຫຼືວ່າມັນແຄບແລ້ວແມ່ນບໍ່? ບໍ່ມີບ່ອນເຮັດແລ້ວເນາະ. ບ່ອນນອນຫວາ? ແມ່ນບ່ອນນອນ ຄັນຊິເຮັດ. ໂອ້ ຜູ້ໃຫຍ່ຍັງນອນນຳກັນເນາະ 18 ປີ. ຄັນວ່າຊິເຮັດແລ້ວກໍ ຕົວນີ້ກໍໄດ້ມ້າງອອກ ມ້າງອອກ ມ້າງອອກແລ້ວມີຕົວນີ້ກໍມ້າງອອກ ແລ້ວກໍ ເຮັດແນວໃດ? ບ່ອນນອນນີ້ເຮັດສອງບ່ອນຢູ່ພີ້ ສອງບ່ອນຢູ່ນີ້. ອີຫຼ້າກັບເອື້ອຍຫັ້ນນອນບ່ອນນີ້ ແລ້ວອ້າຍກັບເຖົ້າຫຼ້າຫັ້ນ ບ່ອນນີ້. ແລ້ວມື້ນີ້ເຮົາຊິເຮັດຢູ່ພີ້ ພໍ່ແມ່ຫັ້ນນອນພີ້ ພໍ່ແມ່ນອນພີ້. ໃສ່ ດຽວ ຕັ້ງຢູ່ໃສ? ບ່ອນນີ້ສອງບ່ອນຊິ. ຕັ້ງຢູ່ພີ້ສອງບ່ອນ ສົມມຸດວ່າຕິດກັນເລີຍ ເຮັດຕິດກັນເລີຍ. ນີ້ຍັງໃຫຍ່ໜ້ອຍໜຶ່ງແລ້ວ. ຄຽງກັນເທົ່ານີ້. ບໍ່ແຮງ ບໍ່ມີອັນເຮືອນຄົວເທື່ອເນາະ ດັງໄຟກໍດັງຢູ່ໃນເຮືອນເລີຍແມ່ນບໍ່? ໝ້ອງຫຍ້າເດ້. ອໍ ຫຍ້າແລ້ວກໍບໍ່ເປັນຫຍັງ. ເບິ່ງເຮືອນນ້ອງມີນານີ້ ເທົ່າໃດຄູນເທົ່າໃດນີ້ນະ? ນີ້ນະ ແມ່ນ ມີແຕ່ ອັນນີ້ 3 ແມັດບໍ່? ມີແຕ່ 4 ແມັດ 3 ຄູນ 4 ຫັ້ນລະ. 3 ຄູນ 4 ນີ້ ອັນນີ້ 3 ແມັດເນາະ. 3 ແມັດ 3 ແມັດປາຍເນາະ. 3 ແມັດ 3 ແມັດ ລົງຍາວເດ້ ລົງຍາວ 4 ແມັດ 4 ແມັດ 4 ຄູນ 3 ຊື້ນ້ອຍໆ ພີ່ນ້ອງເນາະ. ດັງໄຟຢູ່ໃນເຮືອນເລີຍ. ໂອ້ ມື້ນີ້ແດດແຕ່ເຊົ້າພີ່ນ້ອງເນາະ ອາກາດກໍໜາວໆ ມື້ຄືນນີ້ໜາວເນາະ ນີ້ນະ ໜາວ ໜາວ ເຂົ້າກິນເດ້ ມີແລ້ວ ມີແລ້ວ ນີ້ຕິ ແມ່ນບໍ່? ຊີມາແລ້ວນີ້ນະເນາະ ເຂົ້າເຈົ້າແມ່ນບໍ່? ເຂົ້າເຈົ້າ ເຂົ້າເຈົ້າ ເຂົ້າເຈົ້າກໍໂລລະ 20,000 ກີບພີ່ນ້ອງເນາະ ຫຼືວ່າ 30 ແມ່ຮັດພໍ່ຫັ້ນ ກວ່າບາດ ເປະເຂົາກໍເອົາລູກເອົາໄກ່ມາພ້ອມ ໂອ້ ອັນນີ້ນະ ແລ້ວກໍເອົາອີຫຼ້າມາພ້ອມ ແລ້ວໃຫ້ອ້າຍກໍມີໜ້າຫັ້ນມາຖ້າຢູ່ທາງຫັ້ນ ຕື່ນເຊົ້າຢູ່ໄຮ່ມາ ອັນນີ້ກໍຊິຫັກແລ້ວ ມີໜ້າເອົາໄປຕັດ ພີ່ນ້ອງເນາະ ອັນໂຕນມາ ອັນພາກກາງນີ້ນະ ບໍ່ມີມຸ້ງພີ່ນ້ອງ ໂອ້ ເມື່ອຄືນນີ້ນ້ອງມີນາວ່າໜາວວ່າຊັ້ນ ໜາວ ໂອ້ ລົມພັດມາ ມັນບໍ່ຄືເຮືອນກໍ່ເນາະ ຢ້ານມັນ ເຂົາບໍ່ເຄີຍຢູ່ເຮືອນກໍ່ ລາວໄປນອນຢູ່ເຮືອນກໍ່ ລາວນອນບໍ່ຫຼັບ ນອນບໍ່ຫຼັບ ນອນຢູ່ເຮືອນກໍ່ແລ້ວນອນບໍ່ຫຼັບວ່າຊັ້ນ ເຮົາເຄີຍຢູ່ເມືອງຍາ ແລ້ວກໍກັບນອນເຮືອນເຮົານ້ອຍໜຶ່ງ ເຮົາຍັງຫຼັບຢູ່ ເຮືອນນີ້ຈັກປີແລ້ວ? ໂອ້ ມີແຕ່ 2 ປີ 2 ປີ ອີອອບເປເປຊົງ 2 ປີ ບໍ່ໄດ້ຮອດ 3 ປີເທື່ອ ຮອດ 2 ປີປາຍເນາະ ເຮົາຍ້າຍມາ ຍ້າຍມາໃໝ່ເນາະ ເຮົາຢູ່ພາກນັ້ນເດ້ ເຂົາກໍໄລ່ມາເຮົາຢູ່ນີ້ ດິນເຂົາຫັ້ນຢູ່ສຸເຂົາຫັ້ນ ເຂົາບໍ່ໃຫ້ຢູ່ແລ້ວ ເຮົາກໍມີປຶ້ມສຳມະໂນຄົວຢູ່ບໍ່? ມີ ມີຢູ່ ຄືເຂົານີ້ບໍ່ມີເລີຍ ນ້ອງໄມ້ນີ້ນະ ໂອ້ ມື້ນັ້ນໃຫ້ພໍ່ຕັດມາອີກ ໃຫ້ເຂົາກໍຫຍັບໄດ້ແລ້ວ ໂອ້ ອັນນີ້ຈັກໜ້ອຍ ຕັດໄມ້ມາ ແປງມາ ໂອ້ຍ ນັ້ນ ຕໍ່ແມ່ ຢ່າມັນ ຢ່າມັນ ຢ່າມັນໄລ່ໄປ ຕ້ອງຂ້າມ ມັນເປັນ ແມ່ມັນຢູ່ກັບໄອ້ນີ້ນະ ເພິ່ງໂກນນະ ຫູມັນຢູ່ນະ ເພິ່ງໂກນ ໂອ້ ອັນນີ້ບໍ່ ຂອງກິນນະ ຜັກກາດ ຜັກກາດ ນ້ອຍ ເກັບມາ ຄິດວ່າແມ່ນຜັກນອກ ບໍ່ແມ່ນເນາະ ຜັກເກັບຢູ່ໃສນີ້ນະ ໃຜເກັບ? ພໍ່ເຕະເຫຼາະ ພໍ່ເຕະໄປເກັບຢູ່ ນ້ອງມີນາໄປເກັບຫວາ? ໄປເກັບຢູ່ສວນແມ່ຍ່າ ເກັບຢູ່ສວນແມ່ຍ່າ ຢູ່ໄຮ່ຫັ້ນໄກເຕີບ ຫັ້ນບໍ່ໄກເດ້ ຢູ່ໄຮ່ຫັ້ນໃຫຍ່ແລ້ວຫວາ ຜັກກາດນະ ຜັກກາດສວນນະ ມັນແຕກດອກແລ້ວ 2 ຊົ່ວໂມງໄປພຸ້ນນະ ຍ່າງໄປ ໄກແທ້ ບໍ່ມີທາງລົດບໍ່? ທາງລົດມັນຍຸຍາກໄປຫັ້ນນະ ມື້ເຊົ້ານີ້ກິນຫຍັງເກາະ? ລືມແລ້ວ ຖາມເມື່ອກີ້ແລ້ວ ກິນໝາກເຂືອປາ ກິນໝາກເຂືອ ກິນໝາກເຂືອ ລືມ ຖາມຫຼາຍຢ່າງຈົນລືມ ພໍ່ມັນໄປເກັບໝາກເຂືອຢູ່ສວນອັນພູເຜົາຫັ້ນກິນ ຄວາມຝັນນ້ອງມີນາຢາກໄດ້ຫຍັງ? ຖາມຕື່ມອີກ ມັນກໍຖາມແລ້ວ ຍັງຈື່ຢູ່ບໍ່? ຄວາມຝັນຂອງນ້ອງມີນາຢາກໄດ້ຫຍັງ? ຮະ? ນ້ອງເວົ້າມາຫຍັງມື້ນັ້ນນະ? ອ້າຍຖາມຄວາມຝັນຂອງນ້ອງນະ ຕອນນີ້ນ້ອງຢາກໄດ້ຫຍັງຫັ້ນນະ? ມື້ນັ້ນອ້າຍກໍເຄີຍຖາມຢູ່ ຈື່ຢູ່ບໍ່? ນ້ອງວ່າຢາກໄດ້ຫຍັງເກາະມື້ນັ້ນນະ? ຢາກໄດ້ ຮະ? ຢາກໄດ້ໄຟ ຢາກໄດ້ເຮືອນ. ອໍ ຢາກໄດ້ໄຟ ຢາກໄດ້ເຮືອນ. ໄຟກໍໄດ້ແລ້ວ ແຕ່ມັນໄຟນ້ອຍເນາະ. ໄຟໃຫຍ່ຍັງບໍ່ໄດ້ເທື່ອ. ໄຟໃຫຍ່ນີ້ ປາດ ດຽວນີ້ຄືວ່າ 10 ປາຍລ້ານຕິ ເຂົາເອົາ ພໍ່ຍັງບອກໃຫ້ 7-8 ລ້ານນີ້. ເອົາຊັກໂທລະສັບ ແລ້ວກໍເອົາໄປຊັກຝາກເງິນພໍ່ຫັ້ນ ບໍ່ຕ້ອງໄປຫຼິ້ນໄປຢູ່ນັ້ນໄດ້. ມາໄປສຽບໄປຊັກໄວ້ ແລ້ວເຮົາໄປນັ່ງຫຼິ້ນຈັກໜ້ອຍ. ເຂົາລຳຄານໄດ໋. ເຂົາບໍ່ມັກເຮົານີ້ ເຂົາຊິຫາເລື່ອງນີ້ນັ້ນໃຫ້ເຮົາໄດ໋. ຊັກແລ້ວກໍຊັກໄວ້ ຊັກໄວ້ ບໍ່ຕ້ອງຊັກຫຼິ້ນ ຕິ່ມແລ້ວກໍໄປເອົາມາ ບໍ່ຕ້ອງໄປຫຼິ້ນເຂົາ. ຄົນເຮົານີ້ ເຮົາເປັນຄົນທຸກນີ້ ເຂົາຊິຫາເຮົາໄດ້ກໍໄດ້ເດ້. ແມ່ນ. ແລ້ວອ້າຍຫັ້ນບໍ່ໄປເຮັດວຽກບໍ່? ເຮັດແຕ່ໄຮ່ກັບພໍ່ແມ່. ແຕ່ພໍ່ນີ້ມັນເປັນຄົນທີ່ມັນເປັນພະຍາດໄລ່ນະ. ບໍ່ສະບາຍນະ. ເຈັບ ແຕ່ກີ້ຫັ້ນແທ້ມັນເຈັບຫຼັງ ທາງຫຼັງນີ້ເດ້ ເຈັບແລ້ວມັນ ລູກຊາຍປະ ຫຼືວ່າພໍ່ນີ້? ພໍ່ນີ້ຫວາ? ມັນຊັອດຢູ່ທາງໜ້ານີ້. ແລ້ວເຮັດວຽກໜັກແລ້ວມັນເຮັດບໍ່ໄດ້. ບໍ່ນັ່ງບໍ່ເມື່ອຍເນາະ ມີນາ? ບໍ່. ນັ່ງໆກໍໄດ້ ມານັ່ງ. ປາດເຫຼັກອີຫຍັງນີ້ນະ? ພໍ່ມີນາເອົາເຫຼັກມາຫຍັງມານີ້ນະ? ອັນນີ້ນະ ແຈ້ງໄວ້ ແຈ້ງໄວ້. ຊິເຮັດລູກນາອັນຍິງປານັ້ນນະ. ພໍ່ກໍມານັ່ງກໍໄດ້ ມີຕັ່ງ ເອົາຕັ່ງມານັ່ງ. ຈັກນາທີຫຼາຍ? ຫາປາໄວ້ກິນ. ເງິນຫັ້ນຊິເອົາໄປເຮັດຫຍັງ? ໄປຊື້ຫຍັງນ້ອງມີນາ? ລອງເວົ້າເບິ່ງດູ. ເອົາໄປຕັ້ງເຂົ້າ. ຕັ້ງເຂົ້າ. ໄດ້ຫຍັງແດ່? ຊື້ຫຍັງແດ່? ເອົາ ລອງຄິດໄດ້. ເອົາເງິນໄປຈ້າງລົດຊິງເດີ ຈ້າງລົດຊິງຕັ້ງເຂົ້າ ແລ້ວກໍເຮັດຫຍັງແດ່? ຮະ? ໄດ້ຕິດໜີ້ເຂົາບໍ່? ນີ້ນະ ຕິດຢູ່. ຄອບຄົວເຮົາຕິດໜີ້ ຕິດໜີ້ຫຍັງ? ກໍຕິດເຈົ້ານັ້ນ ເງິນໄປຊື້ຢາພະຍາດ. ເທົ່າໃດນະ? 5 ລ້ານ. 5 ລ້ານ. ໂອ້ ບໍ່ ນະ ບໍ່ຂຶ້ນ. ໂອ້ ເຮົາຢືມເຂົາກ່ອນເນາະ ແມ່ນບໍ່? ຢືມຜູ້ໃດນະ ເງິນນະ ຕອນນັ້ນ? ໄທບ້ານນີ້. ໄທບ້ານນີ້. ເຂົາບໍ່ທວງບໍ່? ເຂົາບໍ່ທວງໜີ້ບໍ່? ຮອດເດືອນນະ 2 ນີ້ເຮົາກໍຕ້ອງໃຊ້ໃຫ້ເຂົາ. ອໍ ສອງ ໂອ້ ມັນເດືອນມາແລ້ວກໍຈ່າຍໃຫ້ເຂົາ. ນ້ອງມີນາຍັງມີໜີ້ຢູ່ພີ່ນ້ອງເນາະ. ຄັນບໍ່ໃຫ້ນີ້ ຄັນບໍ່ຂາຍຫຍ້ານີ້ ບໍ່ລ່ອນຫຍ້າມາເນາະ ຫຍ້າຫຼາຍ. ໂອ້ ຄັນບໍ່ຂາຍຫຍ້ານີ້ບໍ່ຮູ້ອີ່ຫຼີ ແຮ່ງບໍ່ໄດ້ຊ້ຳເນາະ ບໍ່ໄດ້ເຂົ້າຊ້ຳເນາະ ມັນຫຍ້າຫຼາຍພີ່ນ້ອງເນາະ. ແຮ່ງວ່າຫຍ້າຂີ້ໝູມັນຫຼາຍ. ຄັນວ່າເຂົາບໍ່ຈູດໄຟ ຫຼັງປ່າມາໄມ້ແທ້. ພໍນັ່ງຢູ່ນີ້ ໃຫ້ໜ້າເດ້ ໄປໄດ້ຢູ່ ໄປລີ້ຢູ່ພຸ້ນ. 40-50 ເປົານີ້ກໍອີໄດ້. ແຕ່ເວລາທາງນີ້ພໍດີ ຄັນໄດ້ສອງມື້ສາມມື້ແລ້ວ ມື້ທີສາມແລ້ວ ເຂົາຈູດ ເຂົາຈູດແລ້ວມີໄຟລາມມາ ໄຟລາມມາແລ້ວ ນັ່ງ ເຈົ້ານັ່ງພີ້ແມ. ພໍ່ເຖົ້າ ພໍ່ນັ່ງຢູ່ພີ້ກໍໄດ້. ບໍ່ເຖົ້າແລ້ວ ຍັງບໍ່ເຖົ້າເທື່ອ 42 ປີ. ຢ້ານວ່າ ໃຫ້ມັນທ້ອງເຫັນເນາະ ໄຟໄໝ້ເດັກນ້ອຍແດ່ ແລ້ວໃຫ້ຜູ້ນີ້ນຳພາສອງຄົນນ້ອຍຫັ້ນໜີກ່ອນ. ຍັງແມ່ເຖົ້າກັບພໍ່ຫັ້ນຢູ່ໃຫ້ ເຂົາກໍວ່າ ເຂົາກໍຄິດວ່າຕາຍໝົດແລ້ວ ພໍ່ແມ່ມັນນະ. ມັນກໍມາຢູ່ ແຕ່ວ່າເຫັນປິດປະຕູໄວ້ເດ້ ແລ້ວເຂົາໄປໃສເນາະ ຄືວ່າເບິ່ງແລ້ວຄືບໍ່ມີໄຟຟ້າ ຢາກມາເຢືອນເບິ່ງ ມາຢ້ຽມຢາມເບິ່ງເປັນຈັ່ງໃດ. ແຕ່ເມື່ອກ່ອນນີ້ບໍ່ໄດ້ເຫັນນ້ອງມີນາມາຢູ່ເຮືອນ ກັບມາຈາກໄຮ່ ໄປນອນໄຮ່ແມ່ນບໍ່? ໄອ້ມັນໄດ້ຊື່ເຖົ້າອັນ ປທ ປທ ເຖົ້າ ປທ. ຜູ້ນ້ອງນີ້ແທ້ຊື່ເຖົ້າ ວາ ຊ. ຕອນບໍ່ມີເຂົ້າກິນໄດ້ກິນຫຍັງກັບເຂົ້າ? ກິນຫຍັງແທນເຂົ້າຫັ້ນນະ ຕອນບໍ່ມີເຂົ້າຫັ້ນນະ? ບາງເທື່ອນີ້ ເວລາທີ່ມັນບໍ່ມີແທ້ໆນີ້ກໍຈຳເປັນທີ່ໄດ້ກຸນເອົາມັນຕົ້ນມາປຸນໃສ່ໜ້ອຍໜຶ່ງ. ປຸນມັນຕົ້ນກິນ. ອໍ ຂຸດມັນຕົ້ນກິນ. ສາລີເດ້ ເຫັນບໍ່? ໂອ້ ສາລີກໍກິນບໍ່ຮ້ອນ ໂອ້ ມັນແຂງເດ້. ບໍ່ ສາລີອ່ອນນະບໍ່ມີນະ ສາລີ ສາລີອ່ອນ. ມື້ນັ້ນມີນາວ່າກິນສາລີແທນເຂົ້າ ກໍມີຢູ່ ແຕ່ເວລາມັນອ່ອນນະເນາະ ສາລີ ໃສ່ ວ່າເວລາທີ່ເຮົາ ມັນຍັງອ່ອນແລ້ວ ເຮົາກໍເອົາມາຊາກແລ້ວ ຊ່ວຍໆໆ ໝຸນໃສ່ ປຸນກັນເຂົ້າໜຶ້ງ. ຂຸດມັນຕົ້ນກິນແທນເຂົ້າເດ້ເນາະ. ແລ້ວບັດນີ້ມັນຕົ້ນເຮົາຈະ ເຈົ້າຂຸດມາແລ້ວບັດນີ້ເອົາມີດຫັ້ນປາກ ແກະເປືອກມັນອອກເນາະ ແລ້ວມັນເອົາບ່ວງຫັ້ນຂຸດເອົາ. ຂຸດມັນໝຸ່ນໆ ຄືອັນເຮົາຂຸດສົ້ມມັນກິນແລ້ວເນາະ ແລ້ວມັນເອົາເຂົ້າຫັ້ນມາຊາປຸນກັນແລ້ວໜຶ້ງຄືກັນ. ໂດຍ ຖ້າວ່າເຂົ້າເຈົ້ານີ້ກໍໄດ້ໜຶ້ງເທື່ອໜຶ່ງກ່ອນ ເທື່ອທີສອງນີ້ປຸນມັນ. ໂດຍ ໜຶ້ງສອງເທື່ອ. ເຂົ້າໜຽວແທ້ໜຶ້ງເທື່ອດຽວ. ຝົນຕົກມານີ້ ມັນບໍ່ຮົ່ວບໍ່ ມີນາ? ກໍບໍ່ເປັນຫຍັງ ແຕ່ນ້ຳມັນເຊືອນເຂົ້າທີນີ້ຈົນວ່າພຽງນັ້ນໝົດວ່າ ນະ. ບໍ່ຂຸດມັນ ຂຸດເລິກໆເລີຍ ຂຸດບ່ອນພຸ້ນເລິກໆເລີຍ. ມັນຊິໄປທາງໃດທາງນ້ຳນີ້? ມັນໄປພຸ້ນບໍ່ ຫຼືໄປທາງນີ້? ມັນໄຫຼໄປນີ້ບໍ່? ແມ່ນບໍ່? ໄຫຼໄປນີ້ບໍ່? ຄັນໄຫຼໄປນີ້ລະຂຸດເລິກໆ ໄຫຼໄປທາງຊ້າຍນີ້. ຂຸດບ່ອນນີ້ເລິກໆ ແລ້ວກໍເຈີດໆໆຂຶ້ນ. ບ່ອນນີ້ເຮັດຕື້ນໆກໍໄດ້ ແຕ່ມັນໝົດໄຫຼນະ ໝົດແດງນະ ມັນຢູ່ພີ້ນະ. ເຈາະຮູສົດໝົດນະ ຂ້າງລ່າງ. ຂຸດມາຖົມ ມາຖົມອັນບ່ອນອັນຝາເຮືອນນີ້. ເອົາຊີ້ນ ເອົາປາ ເອົາມີຫຍັງມາປະຢູ່ພີ້ນີ້ ຄວາມຫຍັງປະພີ້ ຈັກໜ້ອຍໝົດຕີນໝົດເລີຍ. ຍອມເລີຍ. ແຮ່ງວ່າບໍ່ມີເຮືອນຄົວເນາະ ເຮືອນນອນເຮືອນຄົວນີ້ຢູ່ນຳກັນເລີຍເນາະ. ມີນາຊິເວົ້າຫຍັງບໍ່? ມິດຈີເລຢູ່. ມີຫຍັງເວົ້າ? ມີຫຍັງເວົ້າ? ຢາກໄປໄຮ່ ຢາກໄປໄຮ່ນີ້. ພໍ່ນ້ອງມີນາວ່າໄປເລາະປ່າໄປຂຸດຕຸນວ່າຊັ້ນ ໂຕຕຸນ ໄດ້ຈັກໂຕເກາະ? ໄດ້ຫ້າໂຕ. ໄດ້ຫ້າໂຕ ຂາຍຫຼືບໍ່ກິນ? ເອົາມາກິນ. ເອົາມາກິນເດີ. ເອົາມາກິນ ເອົາໜ້າອັນຍິງປາອັນເດ ໄປຍິງນະ. ນະ ໄປຂີດ. ອໍ ໄປເລາະດຳປາເດ້. ໄປເບິ່ງແລ້ວ ຄັນມີຂຸຍອອກມາແລ້ວ ແມ່ນເຮົາເຈາະຮູນ້ອຍໆໃສ່ແລ້ວ ເຮົາຂີດແລ້ວມັນອອກມາ ມັນໄວໆ ແລ້ວກໍຍິງໃສ່ ວັນນີ້ລາວເອົາໄມ້ຫັ້ນງັດດິນອອກແລ້ວ ໂດຍ ດຶງມັນອອກມາແລ້ວກໍໄປ ຖ້າເຮົາໄປຂຸດນີ້ມັນຍາກ. ຂຸດໄດ້ຍາກເນາະ. ມັນເມື່ອຍເນາະ ຮູດິກມັນ. ເດັກນ້ອຍເຂົາຊິກິນແລ້ວກໍມີແຕ່ໄປຂີດແລ້ວມັນອອກມາໄວໆແລ້ວຍິງ. ແຕ່ຫາປາ ຫາປູ ຫາຕຸນ ຫາໜູຫັ້ນແຫຼະ. ຫາຫຍັງຕາມທຳມະຊາດເນາະມາກິນເນາະ. ບາງຄົນນີ້ບໍ່ມີນີ້ ບໍ່ມີຫຍັງກິນນີ້ກໍຍັງບໍ່ໄປຫາເດ້. ຄັນເຈົ້າບໍ່ໄປຫານີ້ ຈຳເປັນໄດ໋ ເງິນເຮົາບໍ່ມີເດ້ເນາະ. ແມ່ນ ເຮົາບໍ່ມີເງິນ. ບໍ່ມີເງິນແລ້ວ ເຈົ້າເກັບຜັກຫັກໜໍ່ໄມ້ມາກິນກໍໄດ້ ຢູ່ບ້ານເຮົາ. ອຸດນີ້ອຸດກໍບໍ່ໄດ້. ໄປຫາປ່າຫາດົງນີ້ກໍ ໂດຍ ເປັນໄດ້ໜູໄດ້ປາໄດ້ຜັກມາກິນນີ້ກໍໄຄໜຶ່ງແດ່. ໂດຍ ໆ ເຈົ້າບໍ່ໄປຫານີ້ ແລ້ວກໍມີແຕ່ເງິນນີ້ ໂອ້ຍ ທຸກຢ່າງມານີ້ ບໍ່ມີແລ້ວເງິນນະ. ຜູ້ຢູ່ໃນເມືອງນີ້ແຮ່ງ ຄັນບໍ່ມີເງິນນີ້ ບໍ່ໄດ້ກິນເລີຍ. ເຮົານີ້ຢູ່ເຂດຊົນນະບົດ ເຂດຊົນນະບົດ ຢູ່ຕິດກັບປ່ານີ້ ຫາກິນຕາມປ່າ ຕາມທຳມະຊາດນີ້ ເກັບປູເກັບຫອຍເກັບປາມາກິນ. ຂ້ອຍກໍຍັງບອກໃຫ້ລູກມັນແມ່ນາຫັ້ນ ຍັງມີພໍ່ມີແມ່ນີ້ ທຸກຍາກຍາມໃດນີ້ກໍຍັງໄຄໜຶ່ງເດີ. ຖ້າບໍ່ມີພໍ່ມີແມ່ມື້ໃດນີ້ແຮ່ງຮ້າຍກວ່ານີ້. ບໍ່ມີເຂົ້າກິນ ພໍ່ແມ່ກໍຈຳເປັນໄດ້ໄປຫາປ່າຫາດົງຫັ້ນ ເອົາອັນນີ້ອັນນັ້ນໄປຂາຍ ຊື້ໄປກິນ. ທຳມະດາກໍກິນ ກູເພິ່ນໄປກໍໝົດປີນີ້ ປີໜ້າກໍບໍ່ໄດ້ໄປຄ້ອນເຂົານີ້ຄົນນັ້ນມາກິນ. ຫາມື້ນີ້ກິນມື້ອື່ນໄດ້. ໂດຍ ພໍ່ມີນາເຮັດເປັນຢູ່ເນາະ ອັນນັ້ນເນາະ. ອັນນີ້ນະ ບໍ່ ອັນໂຊລາເຊວນະ. ໄດ້ ຕໍ່ເຮັດໄດ້ເນາະ. ໂອເຄ ຊັ້ນລະບໍ່ບອກໄດ້. ໂຕລະບິດກໍມີໝົດອັນນີ້. ໂຕລະບິດເຮັດ ໄຟໃຊ້ຮີດໃຕ້ ເພິ່ງໄຟຫັ້ນນະ ຮີດໃຕ້ກໍບໍ່ໄດ້ໄປຊື້ມາ ມີແຕ່ ໂດຍ ໂດຍ ເກັບເອົາໂຕເກົ່າຫັ້ນມາດັດແປງ ຕໍ່ໃສ່ແລ້ວກໍໃຊ້. ຈັ່ງໃດກໍສູ້ໆເດີ ພໍ່ມີນາ ມີນາ ແມ່ຢູ່ທາງຫຼັງພຸ້ນພີ່ນ້ອງ ຈັກວ່າເປັນແນວໃດ ອາຍບໍ່ ກັບລູກຊາຍ. ອັນນີ້ຍັງເຂົ້າຮຽນຕິ? ເຂົ້າ. ເຂົ້າ ປ.ຫຍັງ? ປ.1 ຕັ້ງໃຈຮຽນເດີ. ຖ້າປະຕິບັດນີ້ກໍໄດ້ຮອດ ປ.2 ແລ້ວ. ແຕ່ປີກາຍນີ້ແທ້ມັນຂາດຮອດປີ. ຂີ້ດື້ນະ. ຂີ້ດື້ໄຫຼ. ເຂົາມັກຂີ້ອາຍເດ້ນະເນາະ. ຈັ່ງໃດກໍສູ້ໆເດີ. ໂດຍ. ອ້າຍຊິກັບແລ້ວໃດ໋. ເດີນທາງກັບກ່ອນ ມື້ໜ້າຈຶ່ງມາຢ້ຽມຢາມຖາມຂ່າວອີກເດີ. ໂດຍ. ດຽວຊິກັບກ່ອນພີ່ນ້ອງເນາະ. ບາຍບາຍ. ບາຍ. ກັບແລ້ວເດີ. ໂດຍ ອວຍພອນໃຫ້ຜູ້ໃຫຍ່ເພິ່ນ ຈົ່ງຢູ່ດີມີແຮງເບິດສູ່ຄູ່ສູ່ຄົນ. ເວົ້າດູໄດ້ບໍ່? ໃຫ້ລຳວົງດູ. ທາງພໍ່ແມ່ພີ່ນ້ອງເດີ ຢູ່ດີມີແຮງເດີ. ຄວາມເຈັບ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ຂໍໃຫ້ລ່ຳໃຫ້ລວຍ. ໂດຍ ໄດ້ແລ້ວ ໄອ້ກັບກ່ອນເດີ. ເຈົ້າເດີ. ບາຍ. ເດີ ບາຍບາຍເດີພໍ່ເດີແມ່ເດີ. ໂດຍ. ມີ ໄມ້ ຢູ່ດີມີແຮງໄປເດີ. ໂດຍ ໂດຍ ແລ້ວກໍສູ້ໆເນາະ. ໂດຍ ກັບກ່ອນເດ້. ພາກັນເຮັດກິນເລີຍ. ໂດຍ. ຊີ້ນໝູນີ້ຊິເຮັດແນວໃດກິນນະ? ແກງກິນບໍ່? ມີນາເອົາອັນນີ້ເກັບນີ້ ມື້ໜ້າຈຶ່ງມາຢາມອີກເດີ. ເອົາມຽນ. ໂດຍ ໂດຍ. ໄປພີ່ນ້ອງເນາະ ເດີນທາງ. ໂດຍ ໂດຍ ບໍ່ເປັນຫຍັງ. ມື້ນີ້ກໍມາມອບໄຟເນາະ ໄຟໂຊລາເຊວໃຫ້ຄອບຄົວຂອງນ້ອງມີນາເນາະ ເປັນຕາອີ່ຕົນແຮງພີ່ນ້ອງເນາະ. ຄັນຊິເອົາໄຟຟ້າກໍບໍ່ມີເງິນຫັ້ນນະ ມັນແພງເນາະ. ຄັນຊິຕໍ່ນຳເຂົາເຈົ້າກໍແບບບໍ່ຄ່ອຍຖືກກັນຫັ້ນນະ ເວລາທ້າຍເດືອນຫັ້ນນະ ສິ້ນເດືອນແລ້ວແບບ ຈ່າຍຄ່າໄຟມັນຫຍັງ ມັນມັກຜິດກັນພີ່ນ້ອງເນາະ ເພາະວ່າແຕ່ລະຄອບຄົວໃຊ້ໄຟມັນບໍ່ຄືກັນຫັ້ນນະ. ບາງຄົນກໍໃຊ້ຫຼາຍ ແຕ່ວ່າຈ່າຍແບບຄືກັນມາຫຍັງຫັ້ນນະ ມັນຜິດຖຽງກັນ. ພໍ່ນ້ອງມີນາກໍເລີຍວ່າບໍ່ເອົາເນາະ. ບ່າວນຶກກໍຂໍແຈ້ງ FC ໃນຄລິບນີ້ພີ່ນ້ອງເນາະ. FC ບາງຄົນກໍຍັງ ເວລາໂອນເງິນມາເນາະ FC ໂອນເງິນມາແລ້ວໂອນອັນບັນຊີເກົ່າຫັ້ນນະ. ຕອນນີ້ຄືເຂົາປ່ຽນໄປເລື້ອຍໆເນາະ. ບ່າວນຶກກໍບໍ່ມີບັນຊີໄທຫັ້ນນະ. ຖ້າຜູ້ໃຫຍ່ໃຈບຸນທ່ານໃດເນາະ ຢາກຊ່ວຍຜູ້ລຳບາກຫັ້ນນະ ເວລາໂອນເງິນມາແລ້ວກະຕ້ອງຖາມບ່າວນຶກກ່ອນ ຈຶ່ງຄ່ອຍໂອນມາເນາະ. ບາງຄົນນີ້ໂອນມາ ຄືມື້ນັ້ນມີອັນ ອ້າຍສັງກາດເພິ່ນເນາະ ແຕ່ເພິ່ນກະແກ້ໄຂໄດ້ແລ້ວເນາະ. ໂອນໄປບັນຊີທີ່ມັນຖືກລັອກ ຫຼືວ່າມັນອາຍັດພີ່ນ້ອງເນາະ. ແລ້ວແຕ່ເຂົາກະແກ້ໄຂໄດ້ຢູ່ເນາະ. ຕໍ່ໄປກະຖ້າ FC ຝາກເງິນມາກະໃຫ້ຖາມບ່າວນຶກກ່ອນເນາະ ວ່າຊິໂອນບັນຊີໃດຫັ້ນນະ. ເນາະ ບ່າວນຶກກໍຂອບໃຈຂອບຄຸນອ້າຍສັງກາດ ແລ້ວກໍອ້າຍສັງການ ແລ້ວກໍອ້າຍທິຕິວັດເນາະ ທີ່ຝາກເງິນໃຫ້ນ້ອງມີນາເພິ່ນເນາະ. ບ່າວນຶກກໍຂໍອວຍພອນໃຫ້ຜູ້ໃຫຍ່ເພິ່ນເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເນາະ ສາທຸ. ໂອເຄ ດຽວບ່າວນຶກຊິເດີນທາງກັບບ້ານກ່ອນພີ່ນ້ອງເນາະ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສະບາຍດີ.